ສະໜັບສະໜູນການສ້າງ ແລະ ເອື້ອເຟື້ອສະຖານທີ່ຖ່າຍທຳໂດຍ ນ້ຳກັດ ຍໍລະປາ ຣີສອດ ແລະ ສະຖານທີ່ທ່ອງທ່ຽວເຊີງອະນຸລັກ ເມືອງໄຊ ແຂວງອຸດົມໄຊ. ສະບາຍດີ, ຂ້ອຍຊື່ ວັນນະວົງ ເພັດດາລາ ເປັນຜູ້ໂຊກດີຈາກການຈາລະວັນຂອງນ້ຳກັດ ຈໍລະປາ. ທາງພວກເຮົາໄດ້ກຽມເອກະສານໃຫ້ອ້າຍໄວ້ແລ້ວເນາະ, ລົບກວນອ້າຍເຊັນ. ຈ້ະ. ນີ້ເປັນກຸນແຈຫ້ອງເນາະ, ແລ້ວຊິມີພະນັກງານຂັບລົດມາສົ່ງຮອດຫ້ອງເລີຍ. ເຈົ້າ, ເຈົ້າ, ຂອບໃຈຫຼາຍ. ຂອບໃຈ. ໃນເຂດພື້ນທີ່ 6,000 ກວ່າເຮັກຕາຂອງນ້ຳກັດ ຍໍລະປາ, ພວກເຮົາໄດ້ມີກິດຈະກຳຫຼາຍກວ່າ 44 ລາຍການໄວ້ໃຫ້ແຂກໄດ້ເລືອກຫຼິ້ນ. ແລ້ວອ້າຍມີກິດຈະກຳແນະນຳບໍ່? ພູຫຍ້າຄາປ່າຫີນ, ເຊິ່ງລາຍການນີ້ລຸງເທີເພິ່ນໄດ້ໄປພິຊິດມາແລ້ວ. ໂອ້ ແລ້ວເປັນຈັ່ງໃດ? ເກືອບແຕະເນົ່າຄາຕີນ ຂີ້ຫັກໃນໄປຫຼາຍມື້ເລີຍ. ຊັ້ນຂ້ອຍຂໍກິດຈະກຳເບົາໆເອົາຊະ. ຊັ້ນຂໍແນະນຳກິດຈະກຳຂີ່ລົດ ATV ໄຕ່ຂົວອູ່ ຊົມຕ້ານນ້ຳກັດ ແລ້ວຂີ່ສະລິງເກົ້າເສັ້ນ. ຊັ້ນຂ້ອຍຂໍເອົາກິດຈະກຳນີ້ແຫຼະ. ເຈົ້າ. ໜັງເລື່ອງນີ້ສ້າງຂຶ້ນຈາກຈິນຕະນາການ, ຕໍ່ຍອດຈາກຄວາມເຊື່ອ ແລະ ເລື່ອງເລົ່າທີ່ກ່າວຂານກັນນານມາ, ຕັ້ງແຕ່ລຸ້ນປູ່ຂອງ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 ປູ່ ທີ່ເວົ້າເຖິງດິນແດນລຶກລັບໃນກາງປ່າ. ຜູ້ຄົນຖືວາຈາສັດ, ທຸກຄຳທີ່ອອກຈາກປາກມີພຽງຄວາມຈິງ. ເມືອງແຫ່ງນັ້ນເຕັມໄປດ້ວຍສາວງາມ, ມີພື້ນທີ່ທັບຊ້ອນກັບໂລກມະນຸດ ແຕ່ຢູ່ກັນຄົນລະມິຕິ. ນັ້ນຄືແດນບັງບົດ. ງເຮົາຍ່າງຂຶ້ນມານີ້ບໍ່ແມ່ນມີບ້ານຄົນຫວາ? ບໍ່ມີ. ຕອນຂຶ້ນມາຂ້ອຍໄດ້ຍິນສຽງຜູ້ຍິງເດ້. ສຽງນົກສຽງໜູຕິ? ຄືຊິແມ່ນຂ້ອຍຫູຝາດ. ເອມີ ເອມີ ແຂກບໍ່ເຫັນແລ້ວ ເຂົ້າໄປໃນຄອນ. ໄປທາງນີ້ຫວາ? ໂອ້ ໄປທາງໃດວະນີ້ ມັນຫຼົງທາງແລ້ວ. ນະ ນະ ກະຍ່າງມານຳຫຼັງນີ້ແຫຼະ. ເອົາໄປຍ່າງ ລົງເມືອຫົວໜ້າຊິຮ້າຍແລ້ວມື້ນີ້ນະ. ຊອກເບິ່ງດູ ຊອກດູ ຊອກເຫັນຈຶ່ງລົງເມືອເດ້. ຜົມມົວ ເບິ່ງ ມັນໄປຍ່ຽວ ເບິ່ງດູ ເບິ່ງ ເບິ່ງດູ ເບິ່ງດູ ນະ. ຕາຍ ນາ ໄດ້ຍິນບໍ່ນາ? ໂອ້ຍ ມັນໄປດີ ຕັນໝົດເປັນເຄິ່ງໝົດ. ແມ່ເຖົ້າ. ເຈົ້າມີຫຍັງ? ອັນນີ້ຢູ່ໃສ? ເຈົ້າຫຼົງເຂົ້າມາຫວາ? ໂດຍ. ນີ້ແມ່ນແດນບັງບົດ. ຮະ? ແດນບັງບົດ? ເຮັດຈັ່ງໃດບາດນີ້? ໄກທັງສອງຄົນເບິ່ງແຂກຄົນດຽວຄືບໍ່ຫຼອນ. ຮູ້ຮອດໃສມັນອາຍຮອດຫັ້ນນະ. ສຸດແຕ່ເບິ່ງດີແລ້ວ ໃຫ້ລາວຍ່າງທາງກາງຄັກແນ່, ແຕ່ລາວຫາຍໄປໃນຂອນນັ້ນ. ເຄືອງເຫັນກັບຕາຈົນເປັນໄຂ້. ຊິຈັ່ງໃດກໍຕາມ ໃຫ້ອ້າຍນ້ອງເຮົາແຍກຍ້າຍກັນອອກຕາມຫາໃຫ້ສຸດຄວາມສາມາດ. ໄປ. ບໍ່ແມ່ນມັນຊິເປັນຄືຜູ້ເຖົ້າເວົ້າແຕ່ກີ້ລະບໍ? កាន់កណីយ៉ា អានបរក្សាបរិសអង វៃគីសបាំង ក៏មែននឹងអ៊ីជីចាំង. ຈົ້າບໍ່ຕ້ອງຢ້ານເດີ້. ເຖິງພວກຂ້ອຍຊິບໍ່ແມ່ນມະນຸດ, ແຕ່ກໍບໍ່ແມ່ນຜີ. ພວກຂ້ອຍເປັນຊາວບັງບົດ. ຂ້ອຍໄດ້ຍິນມາແຕ່ຍັງນ້ອຍ, ເຂົາເຈົ້າເອີ້ນວ່າຜີບັງບົດ. ໃຜຊິເອີ້ນຈັ່ງໃດກໍຊ່າງ, ແຕ່ພວກຂ້ອຍບໍ່ແມ່ນຜີ ແລະ ກໍບໍ່ເຄີຍທຳອັນຕະລາຍຕໍ່ມະນຸດ. ແລ້ວບັງບົດແມ່ນຫຍັງກັນແທ້? ຜູ້ທີ່ມີບຸນຫຼາຍ, ເມື່ອຕາຍໄປກໍຂຶ້ນສະຫວັນ. ສ່ວນຜູ້ທີ່ບາບຫຼາຍ, ເມື່ອຕາຍໄປກໍຕົກນະລົກ. ສ່ວນຜູ້ທີ່ບໍ່ມີບາບ, ແຕ່ບຸນບໍ່ຫຼາຍ, ເມື່ອສິ້ນອາຍຸໄຂໄປ, ກໍຕ້ອງວຽນວ່າຍຕາຍເກີດຢູ່ໃນພົບຂອງບັງບົດ, ກ່ອນຈະສູນສິ້ນໄປເມື່ອເຖິງເວລາ. ແລ້ວຂ້ອຍເຂົ້າມານີ້ໄດ້ຈັ່ງໃດ? ມີພຽງສອງຢ່າງ, ໂຊກຊະຕາ ແລະ ບາລະມີ. ຖ້າເຈົ້າເຂົ້າມານີ້ຍ້ອນບາລະມີ, ເຈົ້າຈະອອກໄປຍາມໃດກໍໄດ້. ແຕ່ຖ້າເຈົ້າເຂົ້າມານີ້ຍ້ອນໂຊກຊະຕາ, ເມື່ອເຖິງເວລາກໍຈະມີສິ່ງນຳພາເຈົ້າອອກໄປເອງ. ຊັ້ນຫຼານຂໍຢູ່ນີ້ມື້ໜຶ່ງແດ່ໄດ້ບໍ່? ໄດ້, ແຕ່ເຈົ້າຕ້ອງເຮັດຕາມກົດຂອງຊາວບັງບົດ, ຫ້າມຕົວະແມ່ນແຕ່ຄວາມດຽວ. ໂດຍ. ຂວັນ, ລູກພາແຂກໄປພັກຢູ່ເຮືອນຮັບຮອງເຮົາເດີ້. ລູກຫຼານເອີຍ, ມື້ນີ້ມີແຂກມາຢາມພວກເຮົາ. ຕອນແລງໃຫ້ໝົດທຸກຄົນໄປລວມຢູ່ລານສະແດງຂອງໝູ່ບ້ານເດີ້. ມື້ນີ້ເປັນມື້ພິເສດທີ່ມີແຂກຕ່າງພົບຫຼົງເຂົ້າມາໃນພົບຂອງພວກເຮົາ ແລະ ເພິ່ນກໍຂໍພັກນຳພວກເຮົາໜຶ່ງມື້. ມື້ອື່ນພໍຟ້າສາງ, ເພິ່ນກໍຈະກັບສູ່ພົບຂອງເພິ່ນ. ພວກເຮົາກໍບໍ່ມີຫຍັງຫຼາຍທີ່ຈະຕ້ອນຮັບ, ນອກຈາກເຂົ້າປາອາຫານ ແລະ ການສະແດງເລັກໆນ້ອຍໆນີ້. ໂດຍ, ຂອບໃຈເດີ້ທີ່ທຸກຄົນຕ້ອນຮັບຂ້ອຍເປັນຢ່າງດີ. ມື້ອື່ນເຊົ້າ ໃຫ້ເຈົ້າໄປຖາມຜູ້ຍິງທີ່ຊື່ໂນລາ, ເຮືອນລາວຢູ່ທ້າຍໝູ່ບ້ານພຸ້ນ. ລາວຈະຕອບເຈົ້າໄດ້ວ່າເຈົ້າຈະກັບອອກໄປແນວໃດ. ມື້ນີ້ໃຫ້ເຈົ້າພັກຜ່ອນຕາມສະບາຍເດີ້. ແມ່ເຖົ້າກັບກ່ອນ. ອັນນີ້ແມ່ນເຮືອນໂນລາຫວາ? ໂດຍ ແມ່ນແຫຼະ. ມີຫຍັງບໍ່? ຂ້ອຍນີ້ແຫຼະໂນລາ. ມີຫຍັງ? ຂ້ອຍມີເລື່ອງຢາກຖາມ. ເອົາມືມານີ້. ໂອ້ຍ ມີຜູ້ບ່າວ. ເຮີ້ຍ ສູ້ໄປໄກໆກ່ອນໄປ. ເມື່ອກີ້ກູກໍເກືອບໄດ້ຈັບແລ້ວນະ. ເອີ ຫັ້ນແຫຼະ. ໂອ້ ຕ້ອງແມ່ນໂພດ ຕ້ອງແມ່ນເຫຼືອຫັ້ນນະ. ຫັ້ນແຫຼະ. ບໍ່ປານໝູ່ປານຄູ່ເນາະ. ເນາະ ແມ່ນ. ເຈົ້າເປັນຄົນຈິດໃຈດີ. ເຈົ້າເປັນຄວາມຫວັງດຽວຂອງອີກຫຼາຍຊີວິດທີ່ຍັງຄອຍຢູ່ເບື້ອງຫຼັງ. ພວກເຂົາຂາດເຈົ້າບໍ່ໄດ້. ແລ້ວຂ້ອຍຊິກັບໄປໄດ້ຈັ່ງໃດ? ອີກ 3 ມື້ໃຫ້ເຈົ້າກັບໄປບ່ອນທີ່ເຈົ້າມາ. ຖ້າເຈົ້າບໍ່ອອກໄປ, ເຈົ້າຈະຕິດຢູ່ທີ່ນີ້ຕະຫຼອດການ. ຖ້າເຈົ້າກ້າວອອກໄປແລ້ວ, ລະຫວ່າງມະນຸດກັບບັງບົດຈະຫ່າງກັນເປັນພັນປີແສນ. ໂດຍ, ຂອບໃຈເດີ້. ນະ, ປະ, ມາກິນເຂົ້າ. ຖ້າຂ້ອຍເປັນເຈົ້າ, ຂ້ອຍຈະໃຊ້ເວລາ 3 ມື້ນີ້ໃຫ້ສົມທີ່ລໍຄອຍມາເປັນ 100 ປີ. ໂນລາ, ໂນລາ, ແມ່ນຫຍັງ 100 ປີຫັ້ນ? ແມ່ນຫັ້ນແຫຼະ, ລໍໃຜ 100 ປີ? ເຂົາເປັນຄູ່ກັນມາແຕ່ກ່ອນ. ເອົ້າ, ແລ້ວຊິເຮັດແນວໃດບາດນີ້? ແລ້ວແຕ່ໂຊກຊະຕາ. ຊະຕາແມ່ນຫຍັງ? ຖ້າຂ້ອຍເປັນເຈົ້າ, ຂ້ອຍຈະໃຊ້ເວລາ 3 ມື້ນີ້ໃຫ້ສົມທີ່ລໍຄອຍມາເປັນ 100 ປີ. ຂວັນ, ເຈົ້າຊິໄປໃສ? ຂ້ອຍຈະໄປເກັບຜັກ. ຂ້ອຍໄປນຳໄດ້ບໍ່? ໄດ້. ເຈົ້າຮູ້ບໍ່? ເຈົ້າເຮັດໃຫ້ຂ້ອຍຮູ້ສຶກຄືມີຊີວິດ. ເອົ້າ ແລ້ວທຸກມື້ນີ້ບໍ່ແມ່ນຊີວິດຫວາ? ມັນບໍ່ແມ່ນຊີວິດດອກ, ມັນຄືການບຳເພັນພຽນ. ແລ້ວເຈົ້າບຳເພັນພຽນມາດົນແລ້ວຫວາ? ຫຼາຍຮ້ອຍປີແລ້ວ. ເພື່ອຫຍັງ? ເພື່ອບາງສິ່ງບາງຢ່າງທີ່ມະນຸດອາດບໍ່ມີວັນເຂົ້າໃຈ. ຈົ້າຄືມານຳກັດຢູ່ລະປາ? ຂ້ອຍມັກໃນທຳມະຊາດ. ແລະເຈົ້າຮູ້ບໍ່ ໃນໂລກຂອງຂ້ອຍ ຄວາມອຸດົມສົມບູນແບບນີ້ເກືອບຊິບໍ່ມີເຫັນອີກແລ້ວ. ມະນຸດກໍມີແຕ່ຄວາມຕ້ອງການທີ່ບໍ່ສິ້ນສຸດ. ແຕ່ກໍຍັງໂຊກດີໄດ໋ ທີ່ຍັງມີຄົນຄິດຄືເຈົ້າຂອງນຳກັດ. ບໍ່ມີແຕ່ມະນຸດດອກທີ່ໂຊກດີ, ພວກຂ້ອຍກໍໂຊກດີ. ເອົ້າ ເປັນຫຍັງ? ມະນຸດ ແລະ ບັງບົດ ເຖິງຈະຢູ່ຄົນລະພົບ, ແຕ່ພວກເຮົາກໍໃຊ້ຊັບພະຍາກອນອັນດຽວກັນ. ນ້ຳທີ່ຂ້ອຍໄປຕັກຊຸມື້ ນັ້ນຄືສາຍນ້ຳກັດ. ປ່າທີ່ພວກຂ້ອຍໃຊ້ທຳມາຫາກິນ ນັ້ນກໍຄືປ່າຂອງນ້ຳກັດ. ພຽງແຕ່ມະນຸດແນມບໍ່ເຫັນຊາວບັງບົດກໍເທົ່ານັ້ນ. ໜ້າຈະຫຼົງມາຈາກໝູ່ບ້ານນີ້ຈັກສອງສາມຄົນ. ແມ່ນ, ເຮົາກໍຢາກໄດ້ເນາະ. ຂ້ອຍກໍວ່າແລ້ວ, ມັນເປັນເລື່ອງຂອງໂຊກຊະຕາ. ຂວັນ, ຫຼານເປັນຄົນເອີ້ນເຂົາມາແມ່ນບໍ່? ແມ່ເຖົ້າກໍຮູ້ວ່າຫຼານຮັກເຂົາ ແລະ ລໍຄອຍເຂົາມາແສນຍາວນານ. ແລະ ຫຼານຮູ້ບໍ່ວ່າຍັງອີກຫຼາຍຊີວິດທີ່ຂາດເຂົາບໍ່ໄດ້? ແຕ່ຫຼານພ້ອມທີ່ຈະເຮັດທຸກຢ່າງເພື່ອໃຫ້ເຂົາມີຄວາມສຸກຢູ່ນີ້. ນ້າ! ນ້າ! ເຂົ້າ. ເຂົ້າ. ມື້ອື່ນກໍເປັນມື້ທີ່ໂນລາບອກລະ. ເປັນຫຍັງ? ຢາກກັບບ້ານແຮງແລ້ວຫວາ? ດຽວໃນໂລກຂອງເຈົ້າ ແຕ່ລະມື້ເຈົ້າເຮັດຫຍັງ? ຂ້ອຍເປັນຄູອາສາ ສອນນັກຮຽນຢູ່ບ້ານນອກ. ແລ້ວຢູ່ໂຮງຮຽນມີນາຍຄູຈັກຄົນ? ມີແຕ່ຂ້ອຍຄົນດຽວ. ບໍ່ມີຄົນຊ່ວຍເລີຍຫວາ? ຄົນທີ່ເຂົາເລືອກໄດ້ ເຂົາກໍໄປຢູ່ບ່ອນດີ, ແຕ່ປະລິນຍາຄົນຈົນບໍ່ມີສິດເລືອກ. ຢ່າງໜ້ອຍເຈົ້າກໍເປັນຄົນໜຶ່ງທີ່ເຮັດເພື່ອຄົນອື່ນ. ແລ້ວທີ່ເຈົ້າບຳເພັນພຽນມາຫຼາຍຮ້ອຍປີນັ້ນເພື່ອຫຍັງ? ເພື່ອລໍຄອຍຄົນຄົນໜຶ່ງ. ໃຜ? ເຈົ້າ. ແມ່ເຖົ້າ, ຫຼານມາລາ, ຫຼານຕ້ອງໄດ້ກັບໄປຕາມທີ່ໂນລາບອກແລ້ວ. ທຸກສັບພະສິ່ງໃນໂລກ ມີພົບຍ່ອມມີຈາກ. ມະນຸດ ເຖິງຈະມີບາລະມີຫຼາຍພຽງໃດກໍຕາມ, ຈະເຂົ້າແດນບັງບົດໄດ້ພຽງຄັ້ງດຽວເທົ່ານັ້ນ. ນັ້ນຄືກົດເກນແຫ່ງຊາດພົບ. ເມື່ອກ້າວຂາອອກໄປແລ້ວ, ພວກເຮົາຈະຫ່າງໄກກັນນັບພັນປີແສງ ແລະ ຈະບໍ່ມີວັນໄດ້ພົບກັນອີກ. ມາ, ແມ່ເຖົ້າຊິມັດແຂນໃຫ້. ນີ້ຄືຝ້າຍຜູກແຂນຂອງຊາວບັງບົດ. ເມື່ອມີຂອງສິ່ງນີ້ຢູ່ໃນຕົວເຈົ້າ, ເມື່ອເຈົ້າກັບສູ່ພົບຂອງມະນຸດ, ຖ້າມີສາຍລົມອຸ່ນໆພັດມາຊູນຕົວເຈົ້າ, ນັ້ນຄືສຽງຖາມໄຖ່ຂອງຊາວບັງບົດ. ຖ້າສາຍລົມນັ້ນເຍືອກເຢັນ, ນັ້ນໝາຍເຖິງຄວາມເຈັບປວດ ແລະ ນ້ຳຕາຂອງໃຜຜູ້ໜຶ່ງທີ່ຢູ່ໃນນີ້ມີໃຫ້ເຈົ້າ. ຂວັນ. ບໍ່ຕ້ອງເວົ້າແລ້ວ, ຟ້າວໄປເຖາະ, ຊັ້ນຊິບໍ່ທັນໃດ໋. ໄປ. ຂ້ອຍຢາກຢູ່ນີ້ກັບເຈົ້າ. ເຈົ້າກັບໄປຊະ, ຂ້ອຍບໍ່ຕ້ອງການເຈົ້າ. ຂ້ອຍຕ້ອງການເຈົ້າ, ເຮົາຊິຢູ່ນີ້ນຳກັນ. ຜູ້ຊາຍ, ຢູ່ໄປກໍສ້າງແຕ່ບັນຫາ. ເຈົ້າບໍ່ຄວນທີ່ຈະຢູ່ນີ້. ເຈົ້າຕົວະຂ້ອຍ. ຊາວບັງບົດຖືວາຈາສັດ, ຊິບໍ່ມີວັນເວົ້າຕົວະ. ເຈົ້າຢາກຢູ່ເຈົ້າກໍຢູ່ໄປ, ບໍ່ມີໃຜຫ້າມເຈົ້າດອກ. ຢູ່ໃນໝູ່ບ້ານນີ້ຍັງມີຜູ້ຍິງອີກຫຼວງຫຼາຍໃຫ້ເຈົ້າເລືອກ, ແຕ່ບໍ່ແມ່ນຂ້ອຍ. ຂ້ອຍຕ້ອງການພຽງເຈົ້າ. ແຕ່ຂ້ອຍບໍ່ຕ້ອງການເຈົ້າ. ເຈົ້າກັບໄປຊະ. ໃຫ້ຄິດຊະວ່າທຸກຢ່າງຢູ່ນີ້ນະ ມັນເປັນພຽງຄວາມຝັນ. ນະ, ຂ້ອຍຮັກເຈົ້າ. ຂ້ອຍຢາກຢູ່ກັບເຈົ້າ. ຂ້ອຍຕ້ອງການເຈົ້ານະ. ຂ້ອຍຕ້ອງການເຈົ້າ. ຂ້ອຍຮັກເຈົ້າ. ແຕ່ເຮົາສອງຄົນຢູ່ນຳກັນບໍ່ໄດ້. ແລ້ວຫຼານຮູ້ບໍ່ວ່າຍັງອີກຫຼາຍຊີວິດທີ່ຂາດເຂົາບໍ່ໄດ້? ເຈົ້າເປັນຄວາມຫວັງດຽວຂອງອີກຫຼາຍຊີວິດທີ່ຍັງຄອຍຢູ່ເບື້ອງຫຼັງ. ພວກເຂົາຂາດເຈົ້າບໍ່ໄດ້. ແລ້ວຢູ່ໂຮງຮຽນມີຄູຈັກຄົນ? ມີແຕ່ຂ້ອຍຄົນດຽວ. ມີພຽງສິ່ງດຽວທີ່ເຮັດໃຫ້ຊາວບັງບົດແຕກຕ່າງຈາກມະນຸດ. ພວກເຮົາລ້ວນແລ້ວແຕ່ແບ່ງປັນ ແລະ ເສຍສະຫຼະໃຫ້ຜູ້ອື່ນຕະຫຼອດມາ. ເຈົ້າຍັງມີສິ່ງທີ່ສຳຄັນກວ່າຄວາມສຸກຂອງເຮົາສອງຄົນ. ຂ້ອຍເຫັນແກ່ໂຕແບບນັ້ນບໍ່ໄດ້. ຈາກນີ້ຕ້ອງເໝືອນຢູ່ຄົນລະໂລກກັນ ທັງທີ່ເຮົາສອງຫ່າງກັນແຕ່ພຽງເອື້ອມມື. ຢາກໄຂວ່ຄວ້າ ໜ່ຽວໂນ້ມຖ່ວງດຶງເຈົ້າຄືນມາ ເຈົ້າກໍເໝືອນດັ່ງສາຍລົມ ພັດໃຫ້ຮູ້ສຶກດີແລ້ວຈາກໄປ ໄກແສນໄກ. ການຂີ້ຕົວະ ມັນຈະນຳພາເຊິ່ງຄວາມເຈັບປວດມາສູ່ຕົວເຈົ້າເອງ. ຫຼານກໍບໍ່ຮູ້ວ່າມັນຊິເຈັບປວດປານນີ້. ສຸດທ້າຍ ມະນຸດ ແລະ ບັງບົດກໍບໍ່ຕ່າງຫຍັງກັບເສັ້ນຂະໜານ. ເຖິງເສັ້ນຂະໜານມັນຈະບໍ່ໄດ້ພົບກັນ, ແຕ່ມັນກໍຈະຢູ່ຄຽງຂ້າງກັນຕະຫຼອດໄປ. ຂ້ອຍຈະຄອຍຫ່ວງເຈົ້າຈາກທີ່ໄກໆ ເມື່ອຍາມທີ່ເຈົ້າສຸກ ເຖິງຂ້ອຍຈະມີເຈົ້າພຽງ 3 ວັນ ກໍດີກວ່າຢູ່ເປັນນິລັນຢ່າງດຽວດາຍ. ຈະບໍ່ຂໍ ລົບກວນໃຫ້ເຈົ້າລຳບາກ.